ຊິໄປຕະຫຼາດ ໄປຊອບຕະຫຼາດລາວ. ຮ້ານຄົນຈີນ. ທີ່ຫັ້ນເຂົາຂຽນຕິດຫັ້ນ 100 ບາດ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດຄູ່ສູ່ຄົນ. ນີ້ມາພົບພໍ້ກັບຄູອໍລະດາ ແລ້ວກະນ້ອງເຈິນຮ່ວງເນາະ ຫຼືວ່າຈີຫໍ້ເນາະ. ມື້ນີ້ຄູກັບນ້ອງເລີກໂຮງຮຽນແລ້ວກະຊິໄປຕະຫຼາດ ຊິໄປຕະຫຼາດເນາະ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູແດ່ເນາະ ເພື່ອຈະບໍ່ໄດ້ພາດຄລິບຕໍ່ໄປເນາະທຸກຄົນ. ຝາກກົດໄລກົດແຊ ເບິ່ງຢູ່ໃສຈັງຫວັດໃດ ຄອມເມັນບອກຄູອໍແດ່ເນາະ ຄູອໍຖ້າອ່ານຄອມເມັນຢູ່ເນາະ. ໂດຍສະເພາະແມ່ນນ້ອງເຈິນຮ່ວງເນາະ ເພິ່ນມັກອ່ານຄອມເມັນ ຢາກອ່ານພາສາໄທວ່າຊັ້ນ. ນ້ອງບໍ່ມີໂທລະສັບ ແຕ່ວ່ານ້ອງມາໃຊ້ໂທລະສັບນຳຄູອໍເນາະ. ມາຢູ່ນຳຄູອໍ ກິນນຳຄູອໍ ແລ້ວກະໃຊ້ໂທລະສັບຮ່ວມກັນເນາະ ສອງຄົນຮ່ວມໂທລະສັບອັນດຽວ. ຢາກໄປຕະຫຼາດ ຢາກໄປຕະຫຼາດນຳວ່າຊັ້ນ. ເມື່ອກີ້ວ່າໃຫ້ອາຈານພາໄປຕະຫຼາດຫຍັງ? ໄປຊື້ອັນນ່ະ ຈະໄດ້ວ່າສີເຫຼືອງໆຫັ້ນນະຈະ. ມີຫຍັງສີເຫຼືອງໆ? ໄປຊື້ຕອນໃດສີເຫຼືອງໆ? ຕອນຫັ້ນດູ. ຕອນອາຈານພາໄປຊື້ຫັ້ນຕິ? ແມ່ນ. ເຂົ້າຈືນ. ບໍ່ແມ່ນ. ປາທ່ອງໂກ. ເອີ ແມ່ນ. ປາທ່ອງໂກ ພາສາໄທເຂົາເອີ້ນວ່າປາທ່ອງໂກເນາະ. ແຊບເນາະ. ແມ່ນ. ແລ້ວຢາກໄປ ດຽວນີ້ຫັ້ນເຮົາຈະໄປຕະຫຼາດສີດອນມີ ແລ້ວຢາກໄປຕະຫຼາດຫຍັງ? ເມື່ອກີ້ຫັ້ນວ່າຢາກໄປຕະຫຼາດຫຍັງ? ຕະຫຼາດຈີນ. ຢາກໄປຕະຫຼາດຈີນວ່າຊັ້ນ. ຕະຫຼາດຈີນຫັ້ນເພິ່ນຂຽນວ່າຕະຫຼາດສາກົນເນາະທຸກຄົນ. ດຽວຄູອໍຈະພານ້ອງໄປ ດຽວເຮົາຈະໄປ ໄດ້ໄປຕະຫຼາດໃດເນາະ ໄປເບິ່ງນຳກັນເນາະ ເຮົາໄປຊົມນຳກັນວ່າຕະຫຼາດແລງຕອນ ຫຼັງຈາກທີ່ວ່າເລີກການແບບນີ້ຫັ້ນນະ ຢູ່ຕະຫຼາດ ບັນຍາກາດຢູ່ຕະຫຼາດເປັນແນວໃດເນາະ ເຮົາໄປເບິ່ງໄປຊົມນຳກັນເນາະ. ໄປກັນເລີຍ. ມາຮອດຕະຫຼາດສີດອນມີ ອັນນີ້ທາງເຂົ້າ ທາງອອກຈະຢູ່ພຸ້ນ. ມີຮ້ານໂທລະສັບ ຮ້ານຄົນຈີນ ພຸ້ນແມ່ນຮ້ານຂາຍຄຳ ແລ້ວກະຮ້ານເຄື່ອງສຳອາງ ແລ້ວກະຢູ່ທາງໃນນີ້ຈະມີເຄື່ອງ. ດຽວເຮົາຈະເຂົ້າໄປຂ້າງໃນເນາະ ມັນຈະມີສອງທາງຫຼັງອີກ ຫຼັງໜຶ່ງ. ດຽວຖ່າຍໃຫ້ເບິ່ງພາບບັນຍາກາດຢູ່ແຖວນີ້ກ່ອນ. ທາງນີ້ກໍແມ່ນຮ້ານຂາຍເຄື່ອງ ອັນນີ້ກໍ 100 ບາດ. ເອົາດູ ເຂົາຫຼຸດລາຄາຕິ ຫັ້ນເຂົາຂຽນຕິດຫັ້ນ 100 ບາດ. ຕະຫຼາດສີດອນມີ ເປັນຮ້ານຂາຍເຄື່ອງ ຜູ້ເລັກເດັກນ້ອຍ ຜູ້ໃຫຍ່ກໍມີ ຂາຍເກີບ ຂາຍຫຍັງຢ່າງ ເສື້ອຜ້າ ເຄື່ອງສຳອາງ ສ່ວນຫຼາຍກໍມາຈາກຝັ່ງໄທ. ໂອ້ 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 ເກືອບ ໂອ້ ທາງກໍເປັນບໍ່ເປັນຫຼຸມ. ນີ້ ທາງຫຼັງນີ້ກໍແມ່ນຮ້ານເຈົ້າຂອງດຽວກັນ. ລົດໄວ້ແຖວນີ້ ອັນນີ້ແມ່ນໂຊນຂາຍປາ ແລ້ວກໍທາງພຸ້ນເຂົາກຳລັງສ້າງໃໝ່. ໄປ ເຂົາຈະຈອດນີ້ ເຂົາຈອດນີ້ເດ ແຕ່ມັນບໍ່ມີແລ້ວບ່ອນຂາຍ. ໄປ ເຮົາໄປໂຊນນີ້ກ່ອນໄດ້ ໂຊນນີ້ກ່ອນ. ປາທ່ອງໂກ ອັນນ້ອງວ່າຫັ້ນຢູ່ທາງໃດ? ຢູ່ຂາຍຊີ້ນ ອັນນີ້ກໍ ຂາຍ ເຂົາຈະປິດໝົດແລ້ວ ເຂົາກຳລັງສ້າງຢູ່ທາງນອກ ເຂົາປັບປຸງ. ໂອ້ ປັບປຸງໃໝ່. ເຮົາຊິຊື້ຫຍັງແດ່? ມີເຄື່ອງ ສ່ວນຫຼາຍກໍມາຈາກໄທ. ອັນນີ້ຖົ່ວເຫຼັກ ໃບເຕີຍ. ເຂົ້າຊອຍ. ເຫັດ ໄປທາງໃດລະ? ອັນນີ້ຕິ? ບໍ່ແມ່ນ ເຂົ້າຈືນ. ຜັດເຂົ້າໂພດ ຂອງກິນ ຊຸບ ອໍ ເນາະ ເພັ່ງເລັງເລີຍ ເພິ່ນເພັ່ງເລັງເລີຍ. ອັນນີ້ຕິ ອັນນີ້ເດ້ 10,000 10,000 ໄດ້ 10 ກ້ອນ 30 ກ້ອນ. ອໍ 10,000 ໄດ້ 30 ກ້ອນ ຖ້າເປັນເງິນບາດເດ້ 10,000 20 ບາດ. ປ້າ ໄປຮອດເຮືອນປານນີ້ ຄົນ ຊື້ຫຍັງເດ້ ລູກສາວຫຼາຍແມ່ນ. ອາລົມບໍ່ຈ່ອຍເລີຍເພິ່ນ 10,000 ຍິ້ມ ລູກສາວຫຼາຍນີ້ 10,000 20 ບາດ ແມ່ນນະ. ອັນນີ້ປາທ່ອງໂກ ໄປຊື້ຫຍັງອີກບັດນີ້? ເບິ່ງໄດ້ອະ ຊິມເບິ່ງ ແຊບບໍ່? ຫຼືວ່າຄ່ອຍເມືອກິນຢູ່ຫໍພັກ? ຢູ່ຫໍພັກ. ອັນນີ້ນ້ຳຫວານ ອັນນີ້ເຮົາເອີ້ນໝາກມີ່ ພາສາໄທເອີ້ນວ່າຫຍັງ? ຍິ້ມຫຍັງເດ? ບໍ່ຮອດເຮືອນ ເຮືອນຢູ່ໃສ? ຢູ່ດອນແຍງ. ຢູ່ດອນມີ? ດອນແຍງ. ດອນແຍງ. ແລ້ວເອົາຫຍັງມາ? ລົດຈັກ? ແມ່ມາຮັບ? ຕົກລົງຄືມາລົດຈັກຫຼືແມ່ມາຮັບ? ລົດຈັກ. ລົດຈັກມາຜູ້ດຽວ? ໂອ້ຍ ມານຳແມ່. ໂອ້ຍ ແມ່ເອົາລົດຈັກມາຮັບຕິ? ອໍ ໄປກ່ອນ ໄປ. ຜົນລະໄມ້ ໝາກໄມ້. ອັນນີ້ໂຊນ ໄປໂຊນອັນຂອງກິນກ່ອນ. ໂອ້ຍ ມີໂຊນເຄື່ອງ ບໍ່ໜຶ່ງ ໄປໂລະ ຊື້ເກີບ ເພິ່ນບໍ່ມີເກີບໃສ່ລະ. ຍາມເຫັນກັນຕະຫຼອດເລີຍ. ນັ້ນ ຄືອັນທ້າວ ບໍ່ແມ່ນທ້າວແຫຼະ ຕາວັນ ຖ້າເຫັນຍາມໃດແລ້ວ ອ້າຍ ຄູອ້ອມ. ຮ້ານຂາຍຜັກ ຂາຍລູກຊິ້ນ. ຢາກກິນແມງໄມ້ ດຽວພາທົວ. ອາຫານທະເລ ອາຫານທະເລກໍແມ່ນ ແລ້ວທາງພຸ້ນແມ່ນອາຫານສຸກກັບເຂົ້າຊອຍ. ນີ້ໜໍ່ໂລ 15,000. ແກວ່ງແຕ່ແກວ່ງວ່າບໍ່ດຶງເຮຍລົງຫັ້ນບໍ່ໄດ້ກິນເດ້ ອັນປາທ່ອງໂກຫັ້ນ ຂະໜົມສີເຫຼືອງໆ ເພິ່ນວ່າ. ໜໍ່ຂົມ ມີອ້ອຍ ນ້ຳອ້ອຍ ຜັກ. ຊື້ອັນນີ້ບໍ? ມັດເທົ່າໃດນະ? ເອົາມັດໜຶ່ງເຈົ້າ. 10,000. ເຖິງ ປາທຸກໄຂ່ຫຼາຍສຸດແຫຼະ. ຄົບ ຜັກກູດ ແມງມົດສົ້ມ. ອັນນີ້ມັດເທົ່າໃດນະ? ຄິດຮອດບ້ານເລີຍ. ໄປ ບໍ່ ໄປໝົດເລີຍ. ມັດ 10,000 ຄິດຮອດບ້ານເລີຍ. ຝົນຕົກມື້ວານ. ມາທາງນີ້ ເປັນຫຍັງ? ຜັກກູດ ປາແຫ້ງ. ນີ້ຈະເປັນໂຊນຂາຍຂອງກິນດິບ ຂາຍຂອງກິນດິບວ່າຊັ້ນ. ງາດຳ ເຫັດທຳມະຊາດ ຜັກລະ ເຫັດ ຕະຫຼາດຂາຍຜັກ ຂາຍໝູ ຜັກຫອມ ໝາກແຕງ ແຄຣອດ. ຈິຫໍ່ເອົາຄຳບໍ່? ຊື້ ພຸ້ນ ຂະໜົມ ມາເຫັນຂະໜົມລະວັນນີ້ ຂະໜົມເຄ້ກແມ່ນ ເຄ້ກໂຍເກີດ. ນາງແພັກເທົ່າໃດນະ? 10,000 ນະ. ເງິນມັນ ມີໂຊນນ້ຳປັ່ນ ໂຊນນ້ຳປັ່ນ ນ້ຳອ້ອຍສົດ. ຕະຫຼາດສີດອນມູນ ເບິ່ງລົດເດີຫຼ້າ ຄຳແພງ ເບິ່ງລົດເດີ. ເຈົ້າບໍ່ແມ່ນລູກຂ້ອຍ ແຕ່ຂ້ອຍກໍເປັນຫ່ວງໄດ໋ ຂ້ອຍບໍ່ຊ່າງຜະລິດໄດ໋. ນ້ຳປັ່ນ ອັນນີ້ນ້ຳຫວານ ອໍ ນ້ຳຫວານເພິ່ນແຍກ. ໄປກິນປຸ້ງ ນ້ຳຫວານ. ພຸ້ນໄປເບິ່ງອັນແມ່ຄ້າເພິ່ນຂາຍຫຍັງ ຮ້ານຍຳຈີນສອງເອື້ອຍນ້ອງ ເພິ່ນວ່າ. ພຸ້ນແມ່ຄ້າຄົນງາມ ມາອຸດໜູນໄດ້ເດີ. ປີໃໝ່ໄປຫຼິ້ນທາງໃດ? ຂາຍເຄື່ອງ ລູກສາວ ອໍ ຫຼານເນາະ ຈົນລືມ. ລູກສາວຈະໃຫຍ່ ຈະສູງກວ່ານີ້ອີກໜ້ອຍໜຶ່ງເນາະ. ບັດຫຼານກັບອັນນ້າສາວນີ້ຄືກັນ. ເອີ ປ້າເນາະ ປ້າ. ໄປ ນີ້ໄປຕະຫຼາດຈີນອີກ. ເບິ່ງລົດເບິ່ງລາແດ່ເດີ ຫຼ້າຄຳແພງ ເງິນປັນ ເບິ່ງລະລາ ຊື້ຫຼາຍກໍໝົດເງິນ. ເອີຍເນາະ ຖາມວ່າຢາກກິນນ້ຳຫວານບໍ່? ບໍ່ວ່າຊັ້ນ ວ່າບໍ່ມັກນ້ຳຫວານວ່າຊັ້ນ. ໄປ ໄປເບິ່ງເກີບ ຊື້ໄດ້ກໍຊື້ ຊື້ບໍ່ໄດ້ກໍບໍ່ຊື້ ບໍ່ມີເກີບຈະໃສ່ແລ້ວ. ເກີບກັບຂາດ. ອັນນີ້ຮ້ານຂາຍເຄື່ອງເນາະ ຈະມີເປັນໂຊນເປັນໂຊນພຸ້ນ ຂາຍເຄື່ອງໃໝ່. ຈະແລງແຫຼະ 250,000. ເສື້ອງາມໆ ເຄື່ອງໄໝລາວ. ເຄື່ອງ ເບິ່ງເກີບເດ້. ເກີບມັນບໍ່ທົນ ມື້ນັ້ນຊື້ໃສ່ ຊື້ເກີບກ່ອນ ບໍ່ມີເກີບສຸດຊອກ. ເຄື່ອງໄໝລາວ ອັນນີ້ເປັນຊອຍໜຶ່ງ. ເອົ້າ ຄືປ່ຽນກັນ? ສະບາຍດີ ສະບາຍດີ ມາຂາຍເຄື່ອງຢູ່ນີ້ແຫຼະນະ. ອໍ ດຽວຖາມເກີບ ມັນຄືຊິກຸ້ມຢູ່ບໍ່ ໃສ່ນີ້. ໂອ້ຍ ງາມກວ່າເກົ່າເນາະ ລູກສິດພຸ້ນ ໃຫຍ່ເປັນສາວແລ້ວ. 25,000 ນະ. ເອົາຄູ່ໜຶ່ງ ເອົາຄູ່ນີ້. ບໍ່ຊື້ກໍບໍ່ມີອັນຈະໃສ່ແລ້ວນະ. ແຕ່ແລ້ວອັນເຫັນອັນ ລືມຊື່ລາວແລ້ວ. ເອີ ອອນຕາເນາະ. ຢູ່ໃນຫັ້ນ ຄືບໍ່ອອກມາຂາຍຢູ່ນີ້? ອອນຕາເອີຍ ອອກມາພີ້. ມື້ນັ້ນມາຖາມລາວຊອກລາຄາບໍ່ເຫັນ ແລ້ວກໍເລີຍບໍ່ຊື້. 25,000. ລູກສິດເພິ່ນອັນ ຜູ້ໃດກໍໃຫຍ່ເປັນສາວເບິດ. ເອົາຜົວລະຕິ? ຍັງ ຍັງອະ. ໂອ້ຍ ໃຫຍ່ເປັນສາວໝົດແລ້ວ. ຢູ່ອັນ ມສ ຊົນເຜົ່າ ໜ້າມີເວລາກໍໄປຫຼິ້ນຫາ. ບໍ່ເຫັນເຟສກັນເນາະ. ໄວ້ມື້ນັ້ນຊິຫາເຟສວ່ານັ້ນແຫຼະ. ຄືເກົ່າ ອໍລະດາ ວິໄລສັກ. ເຫັນລູກສິດບາງຄົນກໍຮຽນຈົບມາກະມີຫໍມີເຮືອນມີລົດໃຫຍ່ຂີ່ແລ້ວ ອາຈານຍັງຢູ່ຄືເກົ່າ. ອັນນີ້ກໍລູກສິດໃໝ່ ອັນນີ້ນະ ລູກໃຜຮູ້ພາມານຳ. ເອົາຊັບ ໜັກບໍ່? ໄປທາງໃດກໍ ເປັນລູກສິດເກົ່າພຸ້ນ. ຂໍໄດ້ແລ້ວກະນາງບໍ່ໄດ້ ລືມຊື້ໃຫ້ນາງ ບໍ່ຍອມ. ເອົາອີກຄູ່ໜຶ່ງນາງ ໃຫ້ລອງ ບໍ່ເກົ້າເຄິ່ງອັນພໍດີລະຕິຫັ້ນ. ເອົາອີກຄູ່ໜຶ່ງ ໄດ້ຄູ່ໜຶ່ງ ຍັງຄູ່ໜຶ່ງ. ມື້ນັ້ນໃສ່ໄດ້ລະຕິ ເຂົ້າແລ້ວເນາະ. ຖ້າແລ້ວຍັງໃສ່ຂອງອາຈານໄດ້. ເອົາເບີຫຍັງ? ບໍ່ຫັ້ນແຫຼະ ເອົາຕົວນັ້ນແຫຼະ 25,000 ເປັນສອງຄູ່. ເອົາ ຈັບ ທີນີ້ຈະບໍ່ໄດ້ຮ່ວມກັນ. ມາໂຊນພີ້ ເຮົາເອົາລົດໄວ້ໃສ? ໂຊນພີ້ ພຸ້ນ. ບໍ່ຕ້ອງໄປນະອາຈານ. ບໍ່ຕ້ອງໄປແລ້ວ ຢ້ານຢາກໄດ້ຕິ. ແມ່ນ ແມ່ນ. ໂອເຄ ໄປກັບກໍກັບ ເງິນອາຈານກໍຊິໝົດແລ້ວ. ມື້ໜຶ່ງເຫັນຂະໜົມເຄ້ກ ອາຈານຢາກກິນຂະໜົມເຄ້ກອີກ. ນີ້ກໍມີຫັ້ນ ເຫັນນະ. ພຸ້ນ ຍັງເຂົ້າເລິກໆພຸ້ນອີກ ແລ້ວກໍທາງນີ້ອີກ ທາງນີ້ກໍໄປພຸ້ນ ເຂົ້າເລິກພຸ້ນ. ແຕ່ວ່ານາງວ່າ ບໍ່ໄປແລ້ວ ກັບວ່າຊັ້ນ ເຮົາຈະໄປຕະຫຼາດຈີນຕໍ່ ຕະຫຼາດສາກົນວ່າຊັ້ນ. ຈໍ ຈົບຄລິບກ່ອນ. ຝາກກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ໄດ້ພາດຄລິບຕໍ່ໄປເນາະ. ຝາກກົດໄລກົດແຊ ແລະ ຄອມເມັນເບິ່ງຢູ່ໃສຈັງຫວັດໃດ. ເຮົາຕ້ອງກ່າວຄຳວ່າ ສະບາຍດີ ພົບກັນຄລິບໜ້າ ບາຍບາຍ.